ະໄວ້ທຸກຄົນ ມື້ນີ້ແມ່ນຊິເຂົ້າໃນເມືອງໄປຫາຊື້ຂອງໃຊ້ ແລ້ວກໍໄປສົ່ງນ້ອງຊາຍນ້ອງສາວໄປໃນເມືອງ. ລຸຍເດີນທາງ ໄປ ໄປ. ວ່າໄງທຸກຄົນ ຝົນຕົກສາມມື້ຕິດນະ ຢ້ານແຕ່ວ່າທາງຊິມື່ນນະ. ຝົນຕົກສາມມື້ຕິດເລີຍ. ໂອ້ຍ ມື່ນເດ້ທຸກຄົນ ກາງທາງນະ. ຝົນກຳລັງຊິມາອີກແລ້ວ. ເຮົາໄປມື້ນີ້ແມ່ນເຮົາຊິໄປແນວນີ້ທຸກຄົນ ຄືນ້ອງຊາຍລະເຂົາເອົາລົດຈັກຄັນໜຶ່ງໄປ ຕອນກັບຈອຍຊິໄດ້ເອົາກັບມາລົດຄັນນັ້ນ. ສ່ວນນີ້ເຮົາກໍໄປນຳນ້ອງຊາຍອີກຄົນ ກໍຄືອັນນີ້ລົດລາວເອງ. ຈອຍຊິໄດ້ເອົາລົດນັ້ນກັບ ດຽວໄປສົ່ງໃນເມືອງພຸ້ນເດ. ເບິ່ງແຕ່ສະຖານະການ ຄັນວ່າມີລົດຢູ່ຕາມທາງກໍຊິໄດ້ໃຫ້ເຂົາໄປລົດຄິວຕາມທາງ ແຕ່ວ່າລົດຄິວທາງບ້ານເຮົາມັນບໍ່ມີດອກ. ອັນນີ້ມັນເສັ້ນທາງໝູ່ບ້ານເຮົາທຸກຄົນ. ບ້ານເຮືອນຈະຢູ່ຈັ່ງຊີ້ນະ ຢູ່ຕາມພູຕາມຜາ ຢູ່ຫ່າງກັນແຮງ. ຄ້າຍໆບ້ານສວນ ແຕ່ລະເຮືອນ ແຕ່ລະຫຼັງຄາເຮືອນມີແຕ່ຕົ້ນໄມ້ອ້ອມເຮືອນເຕັມເລີຍ. ວັນຫັ້ນນະ ເອົາຫຍ້າມັນຈະຂະບົກຂະເບັກກັນ ຈະຄຸມຢູ່ພູດອງ ກາງທາງ. ເອົາອີກໄປ ມັນລົງກໍຍາກແສງ ຢຸດ. ນີ້ເສັ້ນທາງຢູ່ແບບນີ້ທຸກຄົນ. ອຸ້ຍ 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 ມີນ້ຳອອກບໍ່ເດ້ນີ້ ນ້ຳມາຈາກໃນຫ້ວຍນັ້ນ ໄຫຼຕາມເສັ້ນທາງ. ກົດຈອຍລົມແວ່ບາດໜຶ່ງ. ທາງນະ ໂອ້ ສະບາຍໂອ ທາງບ້ານເຮົາຍາມນີ້ນະ. ທາງຢູ່ນີ້ ໄປທາງໜ້າ ຢ່າມັນຍ່າງ. ອັນນີ້ຄືຂົວທຸກຄົນ ແມ່ນ້ຳລຳທານໄຫຼຜ່ານໝູ່ບ້ານ. ອັນຢູ່ໜ້າຈອຍ ອັນແມ່ນແມ່ນ້ຳອີກສາຍໜຶ່ງ ອັນນີ້ອີກສາຍໜຶ່ງ ຄົນລະສາຍກັນເດີ ມັນບໍ່ແມ່ນສາຍດຽວກັນ. ເດີນທາງຕໍ່ ອັນນີ້ມັນໝູ່ບ້ານເຮົາທຸກຄົນ ເປັນບ້ານປາກຂັນ ເມືອງນາບາກ ແຂວງຫຼວງພະບາງ. ມື້ນີ້ແມ່ນຕອນນີ້ເຮົາໃສ່ໂສ້ງຂາສັ້ນໝົດເດີ ເພາະວ່າບັດເມືອຮອດທາງຫີນ ເຮົາຈັ່ງຈະໃສ່ໂສ້ງຂາຍາວ ເພາະວ່າຕອນນີ້ໃສ່ບໍ່ໄດ້ ທາງມັນເປື້ອນ ທາງເປື້ອນ ເຮົາໃສ່ໂສ້ງຂາຍາວ ດຽວມັນຊິເປື້ອນຂີ້ຕົມ. ແຖວນີ້ກໍມີ ອັນນີ້ແມ່ນໝູ່ບ້ານເຮົາເດີທຸກຄົນ. ຜູ້ເສົາໄຟລົ້ມນະ ລົ້ມແລ້ວເນາະ ເຮືອນເຂົາຢູ່ຫັ້ນ ເສົາໄຟຫັ້ນຊິລົ້ມ ມັນເນີງແທ້ວ່າ ລົ້ມຊະ ເຮືອນເນີງ ຖ້າລົ້ມທັບເຮືອນເຂົາ ມັນລົ້ມແມ່ເນາະ ເຮືອນນີ້ ແຕ່ວ່າເຮືອນຄົວນີ້ ເຮືອນເນີງລະ ນີ້ ບວກແຫຼກ. ແຖວມຸກົກວ່າຫ້ວຍຫີນ ແຖວຫ້ວຍມຸກະນະ ຫ້ວຍ ກາຍລົງຫ້ວຍມຸກະໄປລະຫ້ວຍບວກຂອງລາວ. ອັນນີ້ຄືພົ້ນໝູ່ບ້ານນັ້ນແຫຼະທຸກຄົນ ມາຊິຖ່າຍຕໍ່ ອອກຈາກໝູ່ບ້ານເຮົາ ເສັ້ນທາງເປັນແນວໃດເບິ່ງກັນ ບາຍບາຍ.